ຫຼາຍນະ ເທື່ອກວ່ານີ້ບໍ່ໄດ້ມີເດ້ລະ ແຕ່ວ່າພາກນີ້ຫຼາຍແທ້ຫຼາຍວ່າໄດ໋. This is one of MAG's 23 teams in Lao, working to rid the country of its deadly legacy. ທີມງານຂອງພວກເຮົາເຮັດວຽກຢູ່ມື້ໜຶ່ງ 7 ຊົ່ວໂມງ. ຕອນເຊົ້າພວກເຮົາກະຕື່ນນອນມາກະລ້າງໜ້າລ້າງຕາ ແລ້ວກະກິນເຂົ້າກັບ ປະມານ 7 ໂມງຍາມເຊົ້າ ແລ້ວກະຫຼັງຈາກນັ້ນພວກເຮົາກະເດີນທາງອອກແຄມມາສະໜາມ. ຂ້ອຍຊື່ນາງໄພວັນ ຕຳແໜ່ງຂອງຂ້ອຍແມ່ນເປັນຫົວໜ້າທີມ ແລະ ທີມຂອງຂ້ອຍແມ່ນເປັນທີມຜູ້ຍິງ ລວມທັງໝົດກໍມີ 10 ຄົນ. ວຽກທີ່ພວກເຮົາເຮັດທຸກມື້ນີ້ກໍເປັນວຽກທີ່ຍາກທີ່ສຸດ ແລະ ກໍອັນຕະລາຍທີ່ສຸດ ແຕ່ພວກເຮົາກໍສາມາດເຮັດໄດ້. The team is working in Khoun District in Xieng Khouang Province. ນາພອນ ເຮັດບ່ອນທົດລອງເຄື່ອງກວດຢູ່ທາງລົງສະໜາມ 5 ແມັດຄູນ 5 ແມັດ. ເອົາຫຼັກບໍ່ທາ ເອົາຫຼັກບໍ່ທາ ສີ່ຫຼັກ ແລ້ວກະເອົາປ້າຍທົດລອງ ແລ້ວກະບັ້ງທົດລອງ ແລ້ວກະຈັກ ແລ້ວກະຫົວໜ້າທີມ ຫຼັງຈາກຫົວໜ້າທີມລຸລ່ວງແລ້ວ ອ້າຍນ້ອງກະປະກອບເຄື່ອງ ແລ້ວກະລົງສະໜາມ ແລ້ວກະເວລາ 8 ໂມງ ເຮົາກໍເຂົ້າວຽກ ເຮົາກໍເລີ່ມກວດ. ນີ້ມັນສູງເລີຍ ນີ້ຄືແນວນີ້ເນາະ ຄັນເຮົາຊິຮູ້ ເຮົາບໍ່ໄດ້ມີ ຄືສະໜາມແຕ່ເກົ່າບໍ່ມີ BM ເນາະ ເຮົາເນາະ ມັນເປັນບລັອກ ຫົວໜ້າທີມຈະແບ່ງໃຫ້ນ້ອງຮູ້ ເຮີຮູ້ໜ້າທີ່ຂອງເຂົາເຈົ້າວ່າ ຜູ້ນີ້ກວດຢູ່ບລັອກນັ້ນ ຜູ້ນັ້ນກວດຢູ່ບລັອກນີ້ ບລັອກນີ້ນະ ຈຸດຕັດກັນ. ເຂົ້າມາເຮັດວຽກຢູ່ອົງການແມັກນີ້ກະໄດ້ 3 ປີປາຍ ແລ້ວກະຕັ້ງແຕ່ຂ້ອຍເປັນພະນັກງານກວດກູ້ມາຫັ້ນ ຂ້ອຍກະເຄີຍພົບລູກລະເບີດຫັ້ນກະຊິປະມານ 700-800 ໜ່ວຍ ແຕ່ໄຄ່ມາເປັນຫົວໜ້າທີມນີ້ກະໄດ້ພົບ ແລ້ວກະໄດ້ທຳລາຍຫັ້ນປະມານ 1,000 ປາຍ ຫຼືວ່າບາງເທື່ອກະກວ່ານັ້ນ. ລະເບີດສ່ວນຫຼາຍຫັ້ນພົບຢູ່ບໍລິເວນທົ່ງນາຂອງພໍ່ແມ່ປະຊາຊົນ ແລ້ວກະຢູ່ໄຮ່ຢູ່ສວນ ຢູ່ຕາມ ສ່ວນຫຼາຍກໍຈະເປັນທົ່ງນາ ແລ້ວກະຢູ່ຕາມອ້ອມບໍລິເວນເຮືອນຊານຂອງເຂົາເຈົ້າ. Since the war ended in 1975, more than 50,000 people had been killed or injured by UXO. Kek lost both of his hands in a UXO accident and can't support his family. Risk education helps people to live safer in a dangerous environment. ເມື່ອເຊັ່ນເອົາປ່າຕຶບໆເປັນພູນະ ຕຳຫຼວດວ່າຊັ້ນຊະ ໂຕນີ້ນະຖືວ່າແມ່ນເປັນ Working with communities to determine clearance needs and priorities. ບ້ານທາງນີ້ ເຮືອນທາງນີ້ແລ້ວ ບ້ານທາງນີ້ເຮືອນ ຂົວມັນຢູ່ເຕີພີ້ ຂົວ ຄຳນາມານີ້ ຄຳນາມານີ້ ພໍ່ຜູ້ດຽວ. ເປັນແນວໃດ ໄປມາທາງເລີຈຶ່ງວ່າເຫັນລະເບີດນີ້? ພ້ອມອະໄລຕໍ່. Community liaison staff record a dangerous area reported by a villager. ລະເບີດທີ່ວ່າຢູ່ໃນໃກ້ພື້ນທີ່ທຳການຜະລິດນີ້ນະ ໃນຄວາມຮູ້ສຶກຂອງພໍ່. A roving team working in the area responds on the same day and destroy the cluster munitions. ປະກາດແລ້ວ ປະກາດອີກແລ້ວ ພໍ່ແມ່ພີ່ນ້ອງ ຜູ້ທີ່ຊອກຢູ່ຫາກິນ ເຈົ້າພາບຮັກແມ່ຫຼວງອອກເບີດ. ເອົາກະປິນມາເຕັງເນາະ. ນີ້ຄືສະໜາມຂອງພວກເຮົາ ແລ້ວກໍຈຸດນີ້ກໍເປັນຈຸດທີ່ມີລະເບີດຫຼາຍທີ່ສຸດ ແລ້ວກໍພວກເຮົາໄດ້ທຳລາຍລົງໄປແລ້ວ 52 ໜ່ວຍ. ແລ້ວກໍສະໜາມຂອງພວກເຮົາໃກ້ກັບຊຸມຊົນຫຼາຍ ເວລາທຳລາຍລະເບີດພວກເຮົາກໍຄ່ອນຂ້າງໃຊ້ເວລາຫຼາຍດົນທີ່ສຸດ ແລ້ວກໍມີປະຊາຊົນຫຼາຍ ຊຸມຊົນອ້ອມຂ້າງກັນຫຼາຍ ແລ້ວເຮົາກໍຕ້ອງໄດ້ໃຊ້ເວລາເພີ່ມ. ທາງນີ້ນີ້ເຮົາເບິ່ງເຮົາກໍໄດ້ ເຮົາໄປຈຸດຍິງເດ້. ປະກາດ ປະກາດເດ້ ປະກາດອີກ ພໍ່ແມ່ພີ່ນ້ອງ ຜູ້ທີ່ຢູ່ຊຸມຊົນແຫ່ງນີ້ ຖ້າໄດ້ຍິນທີມງານພວກເຮົາປະກາດແລ້ວ ກະລຸນາຍັບຍ້າຍຊ້າຍຂວາອອກໄປ. ອົງການແມັກລະແມ່ນສຳຄັນຕໍ່ພວກເຮົາຫຼາຍທີ່ສຸດ ເພາະວ່າໄດ້ຊ່ວຍເຫຼືອພໍ່ແມ່ປະຊາຊົນຫຼຸດພົ້ນຄວາມສ່ຽງໃຫ້ນ້ອຍລົງ. ແລ້ວກໍພໍ່ແມ່ປະຊາຊົນກໍທຳມາຫາກິນໄດ້ງ່າຍຂຶ້ນ ຖ້າໂຄງການແມັກເຮົາເກັບກູ້ລະເບີດອອກໄປແລ້ວຫັ້ນນະ. ແລ້ວບີບວິທະຍຸ ສາມ ສອງ ໜຶ່ງ ໂລດ. ສາມ ສອງ ໜຶ່ງ. ສຽງ ແຕ່ວ່າພວກເຮົາກະ ທີມງານຂອງພວກເຮົາກະສາມາດເຄື່ອນຍ້າຍຄົນອອກໄປຫາຈຸດທີ່ປອດໄພໄດ້ ແລ້ວກະທີມງານຂອງພວກເຮົາກະທຳລາຍລະເບີດ ແລະ ທຸກຢ່າງກະປອດໄພດີ. ຕອນນັ້ນເນາະ ອົງການເກັບກູ້ ຫຼື ອົງການອັນນີ້ເພິ່ນມາກວດກາເບິ່ງເນາະ ເພິ່ນມານັ້ນ ເຮົາກໍຢາກໃຫ້ເພິ່ນກວດກາເບິ່ງນານີ້ເນາະ ເຮົາກໍບໍ່ຮູ້ວ່າມີອັນໃດຕອນໃດຫັ້ນນະ. ບາດນີ້ເພິ່ນມາກວດກາ ເພິ່ນມາກວດ ເພິ່ນມາລົງກວດແລ້ວມັນກະເອີ້ນວ່າມີລະເບີດຫຼາຍ ແລ້ວກໍບັດນີ້ເພິ່ນເຮັດ ເພິ່ນກວດ ເພິ່ນທຳລາຍໃຫ້ເຮົາ ແລ້ວເຮົາມາເຮັດນາປີນີ້ຫັ້ນ ກໍເອີ້ນວ່າບໍ່ຢ້ານ ແລ້ວກໍໄດ້ຂຸດໄດ້ໄງ່ສູ່ບ່ອນ ແລ້ວນານີ້ກໍເອີ້ນວ່າງາມ ນານີ້. ຖ້າໂຄງການນີ້ເພິ່ນມາຊ່ວຍເຫຼືອຫັ້ນນະ ເຮົາກໍດີອົກດີໃຈຫັ້ນນະ ດີໃຈ ເພາະວ່າບໍ່ຢ້ານ ຂຸດໄດ້ສູ່ບ່ອນ ແລ້ວກໍໄດ້ຕົ້ນເຂົ້າສູ່ບ່ອນຫັ້ນນະ ກໍໄດ້ດີ ເຮົາກໍດີອົກດີໃຈ. ເອີ້ນວ່າລູກຫຼານກໍຄືເຂົາມາເຮັດມາສ້າງນີ້ກໍບໍ່ຢ້ານດອກ ຢ້ານລະເບີດ ບໍ່ຢ້ານຕາຍວ່າຊັ້ນຊະເນາະ ຂຸດໄດ້ໝົດນະ ກໍມີແຕ່ເທົ່ານັ້ນແຫຼະເນາະ. လမ်းဘက်မှာ လမ်းဘက်မှာ တုံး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 မှာ ကျော်ကျော် ဒီပုံမှာ ခအီလုံးတော့ ပါလို့ တားတော့တား ມື້ເພິ່ນບໍ່ທັນມາກວດຫັ້ນ ເຮົາກໍບໍ່ມີຄວາມຫວັງວ່າຈະໄດ້ເຮັດຕໍ່ແລ້ວ. ບັດນີ້ເພິ່ນມາກວດຫັ້ນ ເຮົາກໍມີຄວາມຫວັງວ່າຈະບໍ່ມີຫຍັງແລ້ວ ປອດໄພແລ້ວ ກໍຈະໄດ້ເລີ່ມເຮັດຕໍ່ໄປ. ກໍດີໃຈນຳເພິ່ນ. ມີຄວາມສະດວກຄວາມສະບາຍ ແລ້ວແມ່ນເພິ່ນມາເກັບກູ້ກວດເຮີ້ຊີ້ ແລ້ວແມ່ນຂ້າພະເຈົ້າເອງກໍແມ່ນດີໃຈຫຼາຍ. ຕໍ່ໜ້ານີ້ໄປ ພວກຂ້າພະເຈົ້າກໍຈະທຳການຜະລິດໄດ້ສະບາຍ ແລ້ວກໍຄວາມເຈັບຄວາມເປັນກໍຈະຫຼຸດຜ່ອນຊັ້ນໄປ ເອີ້ນວ່າການອອກແຮງງານກໍສະບາຍໃຈ ແລ້ວແມ່ນດີອົກດີໃຈນຳພາກລັດຂັ້ນເທິງທີ່ຕອບສະໜອງໃຫ້ຄືແນວນີ້. ເອົາໄດ້ແມ່ອັນນີ້ນະ ມາ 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 ທັງມັນລະແຄ່ຊອຍໄປແນ່ເລື່ອງຜູ້ຢູ່ທີ່ມາບັນດານຄຳສັ່ງ ໄປຕາມພູຟ້າທົ່ງນາ ຢ່າສຸດສາຍຕານັ້ນແມ່ນດັ່ງຕົ້ນສາລີ ຊົມເຊີຍໃຫ້ຕົວເອງ. ທີມຜູ້ຍິງເຮົາກະຄິດວ່າກະສາມາດເຮັດວຽກທີ່ພວກເຮົາເຮັດນີ້ເທົ່າທຽມກັບຜູ້ຊາຍໄດ້. ຜູ້ຍິງເຮົາເຮັດວຽກນຳກັນກະມີຄວາມສາມັກຄີດີ ແລ້ວກະເຂົ້າຫາກັນໄດ້ດີຫັ້ນ ແລ້ວກະບໍ່ມີຜິດມີຖຽງດຽວຫັ້ນ ໄປນຳກັນໄດ້ດີ ເລື່ອງວຽກເລື່ອງງານກະ ເຈົ້າເວົ້າຂ້ອຍເວົ້າກະເຂົາກະເຂົ້າກັນໄດ້ດີ. ເຂົ້າມາເຮັດວຽກນີ້ ຂ້ອຍກໍໄດ້ເອົາໄປຊ່ອຍນ້ອງຮຽນ ແລ້ວກໍຊ່ອຍພໍ່ຊ່ອຍແມ່ຊື້ຂອງຢູ່ຂອງກິນ ຄືເກືອແປ້ງນົວຢູ່ໃນດ້າວໃນເຮືອນ. ຄວາມຄາດຫວັງຂອງຂ້ອຍແມ່ນ ຢາກໃຫ້ອົງການແມັກຂອງພວກເຮົານີ້ເກັບກູ້ລະເບີດອອກຈາກພື້ນທີ່ຂອງພໍ່ແມ່ປະຊາຊົນໃຫ້ໝົດ. ໃສ່ນ້ຳກ້ອນກ້ອນດຽວ ເສີບເບຍ ຈັກບ່ວງເດີ. 3 ປີຍັງບໍ່ໄດ້ກ້ອນ ເພິ່ນໄດ້ດຶງຫຼຸດແຫຼະ. ໄປ ມາເບິ່ງອອກນະ. ໜຶ່ງ ສອງ ສາມ.